ສ່ວນນີ້ແມ່ນອີກວິທີໜຶ່ງເນາະ ທີ່ຂ້າພະເຈົ້າຢາກຈະມາແນະນຳໃຫ້ກັບທຸກຄົນເນາະ. ວິທີການລຶບແອັບພລິເຄຊັນທີ່ເຮົາບໍ່ນຳໃຊ້ອອກເນາະ ເພື່ອບໍ່ໃຫ້ມັນເກັບຂໍ້ມູນໃນເຄື່ອງ ຫຼືເວົ້າງ່າຍກໍຄືເພື່ອປະຢັດຄວາມຈຳເນາະ ບໍ່ໃຫ້ຄວາມຈຳມັນເຕັມຫັ້ນນະ ບໍ່ໃຫ້ຂໍ້ມູນມັນຄ້າງໄວ້ຫຼາຍຫັ້ນນະ. ນອກຈາກເຮົາຈະໝັ່ນລ້າງຢູ່ໃນການສະແກນ ລ້າງຂີ້ເຫຍື້ອໃນນີ້ແລ້ວ ກໍໃຫ້ເຮົານີ້ເຂົ້າດາວໂຫຼດແອັບເນາະ ຂໍໂທດ ກໍໃຫ້ເຮົານີ້ເຂົ້າໄປລຶບແອັບຢູ່ໃນການຕັ້ງຄ່າເດີທຸກຄົນເນາະ. ໃຫ້ເຮົາມາເລືອກແອັບພລິເຄຊັນເນາະ ຕົວຈັດການແອັບ. ຕົວຢ່າງວ່າຂ້າພະເຈົ້າຈະລຶບແອັບໃດໜຶ່ງເນາະ ຢ່າງເຊັ່ນວ່າເກມຕົວນີ້ເນາະ ກໍໃຫ້ເຮົາມາເລືອກທີ່ຄຳວ່າເກັບຂໍ້ມູນນີ້ທຸກຄົນນີ້ ເກັບຂໍ້ມູນ ແລ້ວກໍໃຫ້ເຮົາລ້າງຂໍ້ມູນທັງໝົດອອກ. ເຮົາຕ້ອງເຮັດແບບນີ້ທຸກຄັ້ງເດີ ກ່ອນທີ່ຈະຖອນການຕິດຕັ້ງເດີທຸກຄົນເດີ ເພື່ອບໍ່ໃຫ້ມັນເກັບຂໍ້ມູນຫັ້ນນະ. ນອກຈາກນີ້ແລ້ວ ເຮົາສາມາດລຶບເກມ ຫຼືວ່າສັງກໍແລ້ວແຕ່ທີ່ວ່າມັນ ໂຕວ່າເຮົາບໍ່ໃຊ້ ຫຼືວ່າເຮົາບໍ່ຫຼິ້ນຫັ້ນນະ ເພື່ອບໍ່ໃຫ້ມັນຄວາມຈຳເຕັມເນາະ. ແອັບມັນຫຼາຍແອັບມັນຊິຄ້າງ ຫຼິ້ນໂທລະສັບຄ້າງຫັ້ນນະ. ເຮັດແບບນີ້ທຸກຄັ້ງກ່ອນຈະຖອນການຕິດຕັ້ງເດີທຸກຄົນເດີ ເພາະວ່າແຕ່ກີ້ເຂົາມັກລຶບແບບນີ້ຫັ້ນ ຄວາມຈຳ 32 ກິກ 64 ກິກ ມັນເຕັມໄວຈັ່ງຊີ້ນະ. ແຕ່ວ່າດຽວນີ້ມັນໜ້າຈະບໍ່ຄ້າງ ບໍ່ມີບັນຫາປານໃດດອກເນາະ ເນື່ອງຈາກວ່າມັນມີ 128 ກິກ ຫຼືວ່າ 265 ກິກ ປະມານນີ້ນະເນາະ.